ດພີ່ນ້ອງ ນີ້ ອຸ້ຍ ບາດແລກແຮງໝານ ບາດດຽວນີ້ພີ່ນ້ອງເອີຍ ໄອ້ຫອຍ ນີ້ ເປັນຕາແຊບລະບາດນີ້ນະພີ່ນ້ອງເອີຍ ໂອ້ ຄັກໆໆ. ເອົາ ທັກທາຍສະບາຍດີພີ່ນ້ອງ ບ່າວຈັນຈະພາພີ່ພານ້ອງໄປເຈາະເບິ່ງປາອີກເດີ ບາງເທື່ອກະຍັງມີປາຢູ່ ຍັງອອກຢູ່ ຄັນຖ້າຄົນບໍ່ມາກວນ ຫຼືວ່າງົວຄວາຍມາຢຽບກ່ອນກະບໍ່ຈັກ ພໍໄດ້ປີ້ງໄດ້ພີ່ນ້ອງເອີຍ. ພໍໄດ້ກິນຈັກສີ່ຫ້າໂຕ ສອງສາມໂຕກະຍັງດີ ສີ່ຫ້າໂຕກະຍັງດີ ໄປ ຂ້ອຍຈະພາພີ່ພານ້ອງຍ່າງໄປເບິ່ງກ່ອນ ກະສອງສາມບາດຄືເກົ່າຫັ້ນແຫຼະພີ່ນ້ອງເອີຍ ຕອນເຊົ້ານີ້ອອກມາສວາຍໜ້ອຍໜຶ່ງ ບ່າວຈັນມາສວາຍລະ ຄັນມາເຊົ້າກວ່ານີ້ກະຍັງໄຄ ເບິ່ງນັ້ນນີ້ ມີແຕ່ປ່າຫຍ້າຂຽວໝົດ ປ່າຫຍ້າຝຣັ່ງ ແຕ່ນົກຂຸ້ມຍັງບໍ່ມາຢູ່ນະພີ່ນ້ອງ ບ່ອນນີ້ ນີ້ ບ່ອນຫັ້ນ ບ່ອນນ້ຳຕໍ່ກັນຫັ້ນ ມັກມີປານີ້ພີ່ນ້ອງ ແຕ່ຂ້ອຍຈະຫວ່ານໃສ່ຢູ່ບ່ອນນີ້ບາດໜຶ່ງອີກກ່ອນເດີ ປະມານສາມສີ່ບາດ ໜຶ່ງ ສອງ ສາມ ສີ່ ຢູ່ນີ້ເດ້ນີ້ ບໍ່ເຫັນປາບ້ວນຫຍັງເນາະ. ບາດທີສາມມາໂຕໜຶ່ງ ບາດທີສາມມາໂຕໜຶ່ງ ໂອ້ ນີ້ຫຍັງວະ ນີ້ ມາແຕ້ມໜຶ່ງ ນີ້ ເອົາຖົງຢາງມາເດ້ ນີ້ ຖົງຢາງມາເລີຍ. ສາມບາດຫາກະໄດ້ແຕ້ມໜຶ່ງ ໄປ ຂໍຢູ່ນີ້ຕື່ມບາດໜຶ່ງກ່ອນ. ເອົາຫີນປ້ອມກ່ອນ ເກັບຫີນແລ້ວກະປ້ອມໃສ່ ຈະຂວາງໃສ່ຢູ່ບ່ອນນີ້ເດີ ບ່ອນນີ້ບາດໜຶ່ງກ່ອນ ນີ້. ຕຳຢູ່ ກະບໍ່ຮູ້ວ່າມັນຈະຢູ່ ມັນຈະອອກບໍ່ຮູ້ລະ ນີ້ ຍັງຕຳຢູ່ເດີ ຕຳຢູ່ ຕຳຢູ່ ໃນສາຍເຊືອກນີ້ ໃຫ້ມັນຕິງຄືຍັງຄືນີ້ກ່ອນ. ກໍບໍ່ ອອກແລ້ວບໍ່? ໂອ້ ອອກແລ້ວ ນີ້ ຕຳນີ້ ຕຳກະຍັງອອກຕື່ມ. ໂອ້ຍ ມາແລ້ວ ຕຳຢູ່ແຕ່ວ່າອອກ ໂອ້ຍ ຕຳອອກເວີຍພີ່ນ້ອງເອີຍ. ມີຂາວໄປທ່າຢູ່ທາງໜ້າລະ. ດຽວນີ້ກະບໍ່ມັກຖືກນະ. ມາຕື່ມບາດໜຶ່ງກ່ອນ ບໍ່ຖືກກໍລອງໄປຈັກສີ່ຫ້າບາດເບິ່ງກ່ອນ. ບາດລະບໍ່ໝານເນາະພີ່ນ້ອງເອີຍ. ໂອ້ ນີ້ຂາເຮົາໄປຮອດຝັ່ງໃນພຸ້ນລະ ຂ້າມນ້ຳໄປລະ. ເອົາດິນຖິ້ມໃສ່ຢູ່ອັນນີ້ກ່ອນ ເຮົາຈະຂວ້າງແຫໃສ່ ປ້ອມ ເຮົາປ້ອມລັກສະນະໄຮ່ປາມາຫັ້ນນະ. ໂອ້ຍ ພີ່ນ້ອງເອີຍ ຂວ້າງຫຼາຍບາດແລ້ວ ບໍ່ໝານ ຫາກໍໄດ້ປາແຕ້ມດຽວຊື່ໆ ໂຕໜຶ່ງ. ຊິຄືຢູ່ບໍ່ມື້ນີ້ກໍໄດ້. ເອົ້າ ບາດສຸດທ້າຍ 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 ບາດແລກແຮງໝານເຮົາ. ບ່ອນເກົ່າ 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 ຊິໝານບໍ່? ບ່ອນຕໍ່ກັນນີ້ເດີ ນ້ຳຂຸ່ນນ້ຳໃສນີ້ແຫຼະ. ຄັນຈະໄດ້ກໍແຕ່ຢູ່ນີ້ ຄັນບໍ່ໄດ້ແລ້ວກໍບໍ່ໄດ້ລະ. ຄ່ອຍໆ ຄ່ອຍໆ. ຍອດພີ່ນ້ອງ ນີ້ ອຸ້ຍ ບາດແລກແຮງໝານ ບາດດຽວນີ້ພີ່ນ້ອງເອີຍ. ນັ້ນ ມື້ວານເປັນແຕ່ອັນນ່າ ປາກົດໝົດ ມື້ນີ້ປາ ເປັນປາຂາວ ປາສ້ອຍໝົດພີ່ນ້ອງ. ນີ້ ຂາວເພີ້ພີ່ນ້ອງ. ມາພີ່ນ້ອງ ເຫັນບໍ່? ນີ້ ໂອ້ ໝານຄືເກົ່າ ໝານຄືເກົ່າ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ໂອ້ຍ ໄດ້ 13 ໂຕ ຢູ່ຖົງຢາງຫັ້ນໂຕໜຶ່ງພີ່ນ້ອງ. ນີ້ ໝານຄືເກົ່າບ່ອນນີ້ນະ ນີ້ ບ່ອນນີ້ບ່ອນອັນນ່າ ນ້ຳຂຸ່ນນ້ຳໃສຕໍ່ກັນພີ່ນ້ອງເອີຍ. ໝານຄືເກົ່າ ໝານຄືເກົ່າ ໝານໆ ໝານໆ. ເອົາ ເຮົາຈະເອົາໄປປົດປາຢູ່ທາງພຸ້ນເດີ ກົງກັນຂ້າມພຸ້ນ. ໂອ້ຍ ຖົງຢາງຂາວນີ້ ຢູ່ພຸ້ນຫັ້ນ ພຸ້ນ ຖົງຢາງຂາວອັນນ່າ. ເພາະຢູ່ນີ້ບ່າວຈັນບໍ່ມີບ່ອນໃສ່ ໄປປົດໃສ່ຖົງຢາງເລີຍເນາະ. ໂອ້ ໂຊຈະໄດ້ກິນສ່ຳນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ເລີເບິ່ງແມ່ ພໍໄດ້ປີ້ງເຊົ້າຄືເກົ່າພີ່ນ້ອງ. ນີ້ ດັ່ງຄວາມສຸພາສິດເຂົາເວົ້າເດ້ ມັນໄປກໍມັນໄດ້ພີ່ນ້ອງເອີຍ ມັນໄຂ້ແລ້ວມັນຕາຍພີ່ນ້ອງ. ໄປຫາກິນດີກວ່າພີ່ນ້ອງ. ໂອ້ ອອກໄປເລີຍໂຕນີ້ນະ ອອກຈາກແຫລະ ນີ້. ເອົາ ໃສ່ແຫຢູ່ຄືເກົ່າກ່ອນ ໃຫ້ມັນເຂົ້າຢູ່ໃນແຫກ່ອນ. ໄປພີ່ນ້ອງ ເອົາປາອອກກ່ອນບາດນີ້ນະ. ເຮົາມາແມ່ນຍາມມັນເດີຈຶ່ງໄດ້ປາ ຄັນມາບໍ່ແມ່ນຍາມມັນບໍ່ໄດ້ເດ້ພີ່ນ້ອງເອີຍ. ນີ້ ຂາວເພີ້ ນີ້ ເຫັນບໍ່? ຢູ່ນີ້ກໍມັນຕັດກັນນະ ບໍ່ຊ່າງໄປ. ມື້ວານໄດ້ 12 ໂຕ ມື້ນີ້ໄດ້ 13. ມື້ວານສ່ວນຫຼາຍເປັນແຕ່ປາປາກົດພີ່ນ້ອງເອີຍ ແຕ່ມື້ນີ້ນີ້ເປັນແຕ່ປາຂາວສ້ອຍ. ໂອ້ ງາມຢູ່ນີ້ ມັນຍັງອອກໄປສອງສາມໂຕຊ້ຳ. ແຫມັນແຫເກົ່າແລ້ວມັນຈີກນະພີ່ນ້ອງ. ບັນຍາກາດຢູ່ຕາມແຄມຄອງ ແຄມທ່າ ແຄມນົກ ແຄມໜອງ ພີ່ນ້ອງເອີຍ. ກໍຢ່າວ່າກັນເດີພີ່ນ້ອງ ຫາກິນບ່ອນເກົ່າ ຊອກກິນບ່ອນເກົ່າກໍ ຫາກິນຢູ່ໃສກໍແລ້ວແຕ່ ຂໍແຕ່ວ່າມັນໝານ ມັນບໍ່ໝານ ເຮົາໄປໄກເທົ່າໃດກໍ ໂອ້ ກໍຖືວ່າເສຍຄ່ານ້ຳໝອກນ້ຳມັນ ເສຍຄ່າເຫື່ອແຮງອີກເດ້. ເຮົາມາໃກ້ໆກໍຍັງ ນີ້ເຮືອນບ່າວຈັນກໍບ່ອນຂາວໆ ນີ້ໆ ເບິ່ງໄປກໍເຫັນເດ້ເນາະ. ຢູ່ນີ້ກໍຖືກໂຕໜຶ່ງ ແຕ່ຫວ່ານສີ່ ຢູ່ຫັ້ນ2 ບາດ 3 ບາດ 4 ບາດ 5 ບາດ 6 ບາດ. ໂອ້ ຫວ່ານໃຫ້ 6 ບາດກ່ອນໄດ໋ພີ່ນ້ອງ 6 ບາດ ບາດທີເຈັດ ບາດສຸດທ້າຍຈັ່ງເຈີບ່ອນດຽວ. ກໍບ່າວຈັນກໍວ່າຊິໄປຫວ່ານຢູ່ຫັ້ນ ຢ້ານບໍ່ແນ່ບໍ່ນອນ ກໍບ່ອນອື່ນກໍຫວ່ານໄປ ພໍໄດ້ຕື່ມກັນບໍ່ຫັ້ນລະ. ເກັບປາອອກກ່ອນ. ປານີ້ນະອອກງ່າຍໆຢູ່ ເພາະວ່າມັນບໍ່ໄດ້ມີນ້ຳເດ້ ຄືວ່ານີ້ ມີແຕ່ປານັ້ນແຫຼະນ້ຳ. ເອົາ ສະບາຍດີພີ່ນ້ອງ ມາສະຫຼຸບຜົນງານພີ່ນ້ອງ ຜົນງານການວາງ ຂວ້າງແຫ ຫວ່ານແຫເຮົານະ ປະມານ 7 ບາດນະ ບາດທີເຈັດຈັ່ງນັ້ນພີ່ນ້ອງ ພີ່ນ້ອງເອີຍ ກະປາງາມໆ ພໍດີໄດ້ປີ້ງກະໄດ້ ຕົ້ມກະໄດ້ ແກງກະໄດ້ອີກແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ນີ້ ບ່າວຈັນບໍ່ຮູ້ວ່າຈະໄປເຮັດຫຍັງກິນ ຫຼືໄປປີ້ງບໍ່ ຄັນໄປປີ້ງກະຕ້ອງໄດ້ດັງໄຟພີ່ນ້ອງ ແຕ່ລະເທື່ອບ່າວຈັນນັ້ນໃສ່ເຕົາແກັສເອົາ ນີ້ ນີ້ ປາງາມໆ ນີ້ ນີ້ ພີ່ນ້ອງນີ້ ໂຕສ່ຳນີ້ ສ່ຳນີ້ໄດ໋ພີ່ນ້ອງເອີຍ ນີ້ ງາມຢູ່ນີ້ ໂອ້ ປາສ້ອຍພີ່ນ້ອງເອີຍ ຄັກເດ້ນີ້ ປາສ້ອຍ ເຫັນບໍ່ພີ່ນ້ອງ ປະມານສ່ຳນີ້ ມື້ວານນີ້ 12 ໂຕ ເປັນແຕ່ປາກົດ ມື້ນີ້ແມ່ນ 13 ໂຕ ເປັນແຕ່ປາສ້ອຍ ເອົາ ນີ້ ຄືເອົາເບິດຫາກິນເຮົາກະອັນນີ້ແຫຼະພີ່ນ້ອງເອີຍ ລ້າງດີໆລະ ຕໍ່ນີ້ໄປກະຕ້ອງໄດ້ແຕ່ລົງທາງນ້ຳໄດ໋ພີ່ນ້ອງ ສະປັກເບັດ ຂວ້າງແຫ ແຊ່ໂມງ ກະປະມານນີ້ແຫຼະ ທາງບົກກະບໍ່ໄດ້ກິນລະ ໄປຕໍ່ນົກກະບໍ່ເຂົ້າເນາະພີ່ນ້ອງ. ເອົາ ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມເດີ ບ່າວຈັນກະກັບເຮືອນກ່ອນ ແລ້ວກະໄປເອົາຂີ້ປາຂີ້ຫຍັງອອກຢ່າງຄັກແນ່ ແລ້ວກະປີ້ງກິນເລີຍພີ່ນ້ອງເອີຍ ປີ້ງແຊບໆເລີຍເນາະ ໄປເບິ່ງກັບບ່າວຈັນເລີຍພີ່ນ້ອງເອີຍ. ປາໄດ້ປູແລ້ວກະກັບເຮືອນຄືເກົ່າ ກັບກັບໝີ່ຂາວ ກັບເຮືອນຄືເກົ່ານີ້. ອັນນີ້ກະຖ້າວ່າພີ່ນ້ອງຫຼາຍຄົນເຂົາເຈົ້າກະຮູ້ຈັກວ່າບ່ອນນີ້ມີປານະຫາໄດ້ນີ້ ເຂົາກະມາຄືກັນໄດ໋ພີ່ນ້ອງເອີຍ. ແຕ່ບ່າວຈັນກະແຕ່ວ່າມາຫາຄົນດຽວກະບໍ່ແມ່ນ ແລ້ວກະຫຼາຍຄົນກະເປັນຂອງສາທາລະນະຫາກິນນັ້ນແຫຼະ ແຕ່ວ່າເຂົາບໍ່ຮູ້ວ່າມີປາ ບໍ່ຊັ້ນເຂົາ ວ້າຍ ເຕັມເດ້ ບໍ່ວ່າແຕ່ເດັກນ້ອຍຜູ້ໃຫຍ່ເຂົາກະມາຫາກິນຫັ້ນນະ. ໂອ້ ຫຍ້າຂຽວອຸ້ມທຸ່ງເລີຍພີ່ນ້ອງເອີຍ ເມື່ອກ່ອນແຫ້ງແລ້ງ ບໍ່ມີຫຍັງລະ ມີແຕ່ກ້າງໄມ້ຫັ້ນ ດຽວນີ້ເປັນແຕ່ ໃສ່ຫຼາຍໆໂລດໃຫ້ມັນຕິດ. ສ່ວນຫຼາຍກິນແຕ່ໄຂ່. ມາ ເອົາເລີຍ ບ່າວຈັນ ຄັ້ນເກືອແປ້ງນົວກ່ອນເດີ ບາດນີ້ນະ ມີອະນາໄມກ່ອນ. ຄັ້ນເກືອແປ້ງນົວ ໃສ່ຄັກໆ ນີ້ ແລ້ວກໍຈະປີ້ງ ພີ່ນ້ອງເອີຍ. ນີ້ ຄັກບາດນີ້ນະ ເຂົ້າກັນຢ່າງຄັກແນ່ ປີ້ງເລີຍ. ໂອ້ ປີ້ງແຊບໆ ພີ່ນ້ອງເອີຍ ນີ້ ວ້າ ປາໃໝ່ໆ ສົດໆ ຮ້ອນໆ ຄືເກົ່າ. ມື້ວານເມນູຕົ້ມສົ້ມໃສ່ມະຂາມປຽກ ມື້ນີ້ເມນູປີ້ງ ພີ່ນ້ອງ ປີ້ງສົດໆ ຮ້ອນໆ ເລີຍ. ມາແຊບໆ ກັບບ່າວຈັນອີກເດີ ພີ່ນ້ອງ ຫາກິນຢູ່ໃກ້ບ້ານ ພີ່ນ້ອງ. ໂອ້ ບາດນີ້ເຫຼືອງອ້ອຍຫ້ອຍນີ້ ເປັນຕາແຊບລະບາດນີ້ນະ ພີ່ນ້ອງເອີຍ. ໂອ້ ຄັກໆໆ ນ້ອງ ສຸກແລ້ວເດີ ເດ້ ສຸກແລ້ວ ນີ້ ສຸກເປັນທີ່ຮຽບຮ້ອຍ ນີ້ ແລ້ວ ທັກທາຍສະບາຍດີພີ່ນ້ອງ. ການປີ້ງປາເຮົາກໍຫາຢູ່ຫາກິນນີ້ກໍຖືວ່າເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ປາໃໝ່ໆ ແຊບໆ ພີ່ນ້ອງ ນີ້ ໂອ້ ປີ້ງເຫຼືອງໆ ຫອມໆ ເລີຍພີ່ນ້ອງເອີຍ. ສະໄຕປີ້ງ ມື້ວານສະໄຕອັນນ່າ ອ່ອມ ອ່ອມຫອມໆ ສຸກໆ ພີ່ນ້ອງເອີຍ. ເອົາ ເບິ່ງແລ້ວກໍຝາກໄລຝາກແຊຝາກຕິດຕາມແດ່ເດີ. ຫາຢູ່ຫາກິນເຂດໃກ້ບ້ານນີ້ກໍພໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ເບິ່ງແລ້ວກໍຝາກກຳລັງໃຈ ຝາກຕິດຕາມກັນ ໃຫ້ກັນແລະກັນແດ່ເດີພີ່ນ້ອງເດີ ເພື່ອບໍ່ພາດຄລິບຕໍ່ໄປພີ່ນ້ອງເນາະ. ຮັກແພງເຊິ່ງກັນແລະກັນ ບໍ່ວ່າພີ່ນ້ອງທາງຝັ່ງລາວ ໄທ ທີ່ຕ່າງປະເທດ ໃຫ້ເຂົ້າມາຮັບຊົມ ກໍບ່າວຈັນກໍຂໍຂອບອົກຂອບໃຈເດີ ບໍ່ຖິ້ມບໍ່ປະກັນ ພີ່ນ້ອງ FC ໝົດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ. ຂໍອຳລາພາຈາກໄປກ່ອນ ນີ້ ຕອນກິນກໍຊິບໍ່ໄດ້ເຫັນດອກພີ່ນ້ອງເອີຍເນາະ ມີແຕ່ວ່າໃຫ້ພີ່ນ້ອງໄດ້ເບິ່ງແນວນີ້ແຫຼະພີ່ນ້ອງເອີຍ. ຂໍໂທດອະໄພເນາະ ເວລາກິນບໍ່ໄດ້ເຫັນ ກໍຖ້າລູກໆ ຫຼານໆ ຖ້າຄອບຄົວເຂົາມາຮອດມາເຖິງແລ້ວ ກໍຈຶ່ງຄ່ອຍກິນນຳກັນ ສາມັກຄີກັນເລີຍພີ່ນ້ອງເອີຍເນາະ. ບາຍບາຍ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ສະຫວັດດີຄັບພີ່ນ້ອງ.